OK, Deck IT Project. ໂອເຄ, ສຳລັບຄລິບນີ້ກໍຈະມາແນະນຳວິທີການເພີ່ມຄວາມປອດໄພໃຫ້ກັບເຟສບຸກຂອງເຮົາເນາະ. ໂອເຄ, ຂັ້ນຕອນທຳອິດກໍຄືໃຫ້ເຮົາເຂົ້າມາທີ່ສາມຂີດເນາະ, ຢູ່ລຸ່ມເບື້ອງຂວາເນາະ, ຕົວນີ້. ຈາກນັ້ນໃຫ້ເຮົາເລື່ອນລົງມາເນາະ, ເຮົາຈະສັງເກດເຫັນ Setting and Privacy ເນາະ, ກົດເຂົ້າໄປ. ຈາກນັ້ນໄປທີ່ Setting ໃຫ້ເຮົາເລື່ອນລົງມາເນາະ, ໃຫ້ເຮົາສັງເກດຈະເຫັນມີ Security ເນາະ, ໃຫ້ເຮົາເລືອກ Security and Login ເນາະ. ໃຫ້ເຮົາສັງເກດຕົວນີ້ເນາະ, Two Factor ຕົວນີ້ເນາະ. ຈາກນັ້ນໃຫ້ເຮົາເລືອກ Use Two Factor ເລືອກເຂົ້າໄປ. ຈາກນັ້ນໃຫ້ເຮົາເລື່ອນລົງມາເນາະ, ໃຫ້ເຮົາເລືອກໃຊ້ Text Message ເນາະ, ກໍຄືເຮົາຈະໃຫ້ມັນສົ່ງຂໍ້ຄວາມໄປທີ່ເບີທີ່ເຮົາຕ້ອງການຈະຢືນຢັນຕົວຕົນຂອງເຮົາເນາະ. ໃຫ້ເຮົາກົດທີ່ Text Message ເນາະ, ຈາກນັ້ນກົດ Continue. ຈາກນັ້ນໃຫ້ເຮົາໃສ່ເບີໂທລະສັບຂອງເຮົາ. ຈາກນັ້ນກົດ Confirm ເນາະ, Confirm. ທາງເຟສບຸກເນາະ ກໍຈະໃຫ້ເຮົາໃສ່ລະຫັດຜ່ານບັນຊີເຟສບຸກຂອງເຮົາເນາະ ເພື່ອຢືນຢັນວ່າອັນນີ້ແມ່ນເຈົ້າຂອງເຟສບຸກນີ້ແທ້ເນາະ ທີ່ມາແອັດເບີນີ້ເຂົ້າເນາະ. ຫຼັງຈາກທີ່ເຮົາໃສ່ພາສເວີດແລ້ວເນາະ ກໍໃຫ້ເຮົາກົດ Done. ທາງລະບົບເຟສບຸກກໍຈະທຳການສົ່ງລະຫັດຢືນຢັນໄປທີ່ເບີທີ່ເຮົາປ້ອນໃສ່ເມື່ອກີ້ເນາະ. ໃຫ້ເຮົາໃສ່ລະຫັດຢືນຢັນທີ່ໄດ້ມີການສົ່ງເຂົ້າໄປທີ່ເບີໂທລະສັບຂອງເຮົາ, ຈາກນັ້ນກົດ Done ເນາະ, ກົດ Continue. ໂອເຄ, ພຽງເທົ່ານີ້ກໍຄືເຮົາຈະສາມາດເປີດຄວາມປອດໄພຂອງເຟສບຸກຂອງເຮົາໄດ້ແລ້ວເນາະ, ຈາກນັ້ນກົດ Done ເນາະ. ມັນຈະທຳການສົ່ງເຂົ້າເບີນີ້ເນາະ, ເບີໂທລະສັບທີ່ເຮົາໃສ່ເມື່ອກີ້ເນາະ. ໂອເຄ, ບັດນີ້ເຮົາຈະມາລອງທົດລອງກັນເບິ່ງເນາະ. ເຮົາລັອກເອົາອອກ. ຈາກນັ້ນເຮົາມາລອງເຂົ້າໃຊ້ງານອີກເທື່ອໜຶ່ງເນາະ, ກົດລັອກອິນເລີຍເນາະ. ໂອເຄ, ກໍຄືມັນຈະທວງຂຶ້ນມາເນາະ, ເວລາທີ່ເຮົາຈະລັອກອິນເຂົ້າ ມັນກໍຈະຕ້ອງມີການຢືນຢັນລະຫັດໂຄດ, ກໍຄືໂຄດຕົວນັ້ນເນາະ ມັນຈະສົ່ງເຂົ້າເບີໂທລະສັບທີ່ເຮົາໄດ້ປ້ອນໃສ່ເມື່ອກີ້ເນາະ. ຈະລະຫັດຕົວນີ້ໃສ່, ກົດລັອກອິນອີກບາດໜຶ່ງເນາະ. ກໍຖືວ່າພຽງເທົ່ານີ້ເຮົາກໍຈະສາມາດໃຊ້ງານເຮັດໃຫ້ເຟສບຸກຂອງເຮົາມີຄວາມປອດໄພຫຼາຍຂຶ້ນເນາະ. ເຖິງແມ່ນວ່າຄົນອື່ນຈະຮູ້ອີເມວເຮົາ, ຮູ້ລະຫັດຜ່ານຂອງເຮົາ, ກໍຈະບໍ່ສາມາດເຂົ້າຫຼິ້ນເຟສບຸກຂອງເຮົາໄດ້ເນາະ. ມັນຈະສົ່ງຢືນຢັນລະຫັດ ຫຼືວ່າສົ່ງໂຄດເນາະ ໄປທີ່ເບີໂທລະສັບທີ່ເຮົາໃຊ້ຢູ່ເນາະ. ໂອເຄເນາະ, ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ.